ໂດຍ ວາງກ່ອນກໍໄດ້ ດຽວຊິລົ້ມ. ສະບາຍດີ. ໂດຍ ໃຫ້ມັນໝໍ້ໜຶ່ງລະວ່ານະ. ໃຫ້ມັນໝໍ້ໜຶ່ງ ໝໍ້ໜຶ່ງນັ້ນນະ. ເອົາອອກແມ່. ຄັກເລີຍບາດນີ້ ມັນນັ້ນນະ ຄັກເລີຍບາດນີ້ນະ ຄື ມັນຈູບນີ້. ນີ້ ຊ່ວຍເຂົ້າ. ຢ່າຖ່າຍ. ເຂົ້າໂລດ ບໍ່ເປັນຫຍັງ. ຢ່າຖ່າຍ ເອົ້າ ມັນຊິຫາຍແລ້ວບາດນີ້. ຢ່າຖ່າຍ. ບໍ່ຕ້ອງອາຍ. ເປັນຈັ່ງໃດໄປເຮັດງານ ຊິຖາມຄວາມຮູ້ສຶກ ເມື່ອຍບໍ່? ເມື່ອຍເຕີບ. ເມື່ອຍເຕີບ ແຕ່ກໍສູ້ເນາະ. ເຂີນເພິ່ນໄປເຂົ້າກ້ອງ ພີ່ນ້ອງເອີຍ. ພຸ້ນນະ ຊິອອກລົດບໍ່? ແມ່ນ. ເພິ່ນນະ ຊິອອກລົດແລ້ວປີໃໝ່. ປີໃໝ່ ປີໃໝ່ບໍ່ຊິອອກ ຫຼືວ່າສິ້ນເດືອນນີ້? ສິ້ນເດືອນນີ້ແຫຼະ. ສິ້ນເດືອນນີ້. ແຕ່ມັກສີ ອັນ ສີຄຳຄາມ. ສີຄຳຄາມ. ເປັນເວັບໄທບໍ່? ເວັບໄທ. ເອີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນກັນແລ້ວກັນເນາະທ່ານຜູ້ຊົມ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ນີ້ເປີດຄລິບຂຶ້ນມາເນາະທ່ານຜູ້ຊົມ ກະຢູ່ທີ່ໝູ່ບ້ານສາຍບຸນອີກຄືເກົ່າ. ປາດໂທ້ ນີ້ ຖືວ່າມີເຮືອນຄົນມາຢູ່ຫຼາຍແຮງເນາະທ່ານຜູ້ຊົມເນາະ. ແລ້ວກະອັນນີ້ນຳ ປ່າໄມ້ປ່າຕອກເຕັມຢູ່ວ່າຊັ້ນ. ເຂົ້າມາຫາເອື້ອຍເກສາເພິ່ນມື້ນີ້ ພໍດີວ່າເພິ່ນພັກວຽກມື້ນີ້ເນາະທ່ານຜູ້ຊົມເນາະ. ກໍເລີຍຊິເຂົ້າມາຖາມໄຖ່ເພິ່ນວ່າ ເປັນຈັ່ງໃດເນາະ ເລື່ອງການເລື່ອງງານ ເປັນຕານັ້ນຢູ່ບໍ່ເນາະ. ບາງທີມີຄົນເພິ່ນຢາກມາເຮັດງານເຮັດຫຍັງນຳເພິ່ນເນາະພີ່ນ້ອງ ໃຫ້ພີ່ເກສາເພິ່ນແນະນຳພີ່ນ້ອງເອີຍ. ໂດຍ ຊື້ໝາກເຂົ້າໂພດມາຝາກເພິ່ນນຳຖົງໜຶ່ງທ່ານຜູ້ຊົມ. ປາດ ສອງ ສີ່ ຫົກ ແປດ ພໍດີແປດຝັກພີ່ນ້ອງເອີຍ. ພຸ້ນນະ ນັ່ງຢູ່ໃນພຸ້ນເນາະ. ປາດໂທ້ ອຶບ ໂອ້ ມ່ວງ ໂອ້ ເອົາ ສະບາຍດີ. ໂດຍ ປາດຕິໂຕ ພັກວຽກບໍ່ມື້ນີ້? ໂດຍ ຄືຍັງຈິງຍັງໄດ້ຕັ້ງກັນນີ້ບໍ່? ເອົາ ອາດຈະ ຈະນັ່ງຂ້າງນັ້ນ ເຮົາຊິນັ່ງນີ້. ພົບໄປນັ່ງພຸ້ນຈ້ະ. ເອີ ນັ່ງທາງນີ້. ແມ່ນ. ພາກັນໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ຄືໜຶ້ງຄ່ຳແຫຼະ. ຄ່ຳແລ້ວເນາະ ມື້ນີ້ເປັນມື້ ຫາກະຕື່ນບໍ່? ແມ່ນ. ເອີ ນອນໝົດມື້. ເປັນມື້ພັກຜ່ອນພີ່ນ້ອງເອີຍເນາະ. ໃຜຊິນັ່ງຫັ້ນນະ? ລູກສາວບໍ່? ບໍ່ ຫຼານ. ຫຼານ. ໂດຍ. ເອີ ສະບາຍດີເດີລະ. ສະບາຍດີ. ປິ່ນໜ້າມາແດ່. ອາຍກ້ອງ. ອາຍກ້ອງ. ແມ່ນ. ນ້ອງຜູ້ນັ້ນນະບໍ່? ບໍ່ ແບບວ່າ ລູກຜູ້ເອື້ອຍອັນນັ້ນນະ ລູກເອື້ອຍຜູ້ທີສອງ. ເອີ ລູກຄົນລະພໍ່ລະແມ່. ໂດຍ. ຈະເປັນອັນນີ້ພີ່ນ້ອງ. ໂດຍ. ອ້າຍສົມບັດຍັງບໍ່ເລີກບໍ່? ຍັງ. ຍັງ. ຈັກໂມງລາວເລີກນະ? 5 ໂມງນີ້. 5 ໂມງ ລາວກໍໄປແປງລົດ ໄປແປງອັນທີ່ວ່າຢຽບນະ. ໂດຍ ອ້າວ ຊື້ແນວຝາກ. ໂດຍ. ວ່າຊິບໍ່ທັນເລີຍພີ່ນ້ອງ ວ້າ ຜູ້ສາວ ຄືກັນກັບເຈົ້າເນາະ ໜ້າຄືກັນ. ບໍ່ ບໍ່ໄດ້ຄືໃດ. ຄືໃດ? ບໍ່ ບໍ່ໄດ້ຄື. ເປັນຫຍັງຈະບອກວ່າຄືຫັ້ນນະ? ຮະ ຄື ຄ້າຍກັນ. ຄ້າຍ. ແມ່ນ ອ່ະ. ໂດຍ ຂອບໃຈຫຼາຍໆ. ໂດຍ ກິນເບິດຢູ່ບໍ່? ບໍ່ໝົດດອກ. ບໍ່ໝົດດອກ. ມື້ພຸ້ນແຫຼະ. ເອີ ເຈົ້າກະໜຶ້ງໄວ້ເດີ. ໂດຍ. ຢ້ານຄັນວ່າປະມັນນັ້ນ ໂດຍ. ອັນນັ້ນມັນຊິບໍ່ແຊບ ເຮົາຕ້ອງໜຶ້ງແລ້ວໃສ່ຕູ້ໄວ້. ໂດຍ. ໂດຍ. ເປັນຈັ່ງໃດເລື່ອງການເລື່ອງງານ? ໄປດີໆ. ໂອເຄຢູ່ບໍ່? ໂອເຄຢູ່. ໄປດີໆ. ເອີ ລອງແນະນຳອັນ FC ເພິ່ນດູຫາ ເພາະວ່າທາງບ້ານເຮົາເພິ່ນກໍຢາກມາຫຼາຍຫັ້ນນະ ເພິ່ນວ່າ ໄປຖາມເອື້ອຍເກສາຢູ່ ເພິ່ນວ່າເລື່ອງການເລື່ອງງານນີ້ເປັນຕາເຮັດຢູ່ບໍ່ ຫຼືວ່າແນວໃດ? ເພິ່ນເປັນຕາຢູ່. ເອີ. ແຕ່ວ່າເງິນໂອເພິ່ນກໍ ຄັນເຮົາໂອ 8 ໂມງເພິ່ນກໍໃຫ້ ສົມມຸດ ພິ່ນກໍໃຫ້ຢູ່. ເສົາໜຶ່ງເພິ່ນໃຫ້ຄືໜຶ່ງ. ອັນໂອນະບໍ່? ໂດຍ. ພໍໄດ້ຊື້ຢູ່ກິນຢູ່ເງິນໂອ. ເງິນໂອນະຕິ? ໂດຍ. ເພິ່ນໄລ່ໄດ້ຊົ່ວໂມງໜຶ່ງນະໃຫ້ເທົ່າໃດນະ? ຊົ່ວໂມງໜຶ່ງກໍຄືວ່າ 45,000 ນີ້ແຫຼະ. 45,000. ໂດຍ. 45,000 ມັນກໍຕົກຢູ່ເທົ່າໃດວະ? 10,000 ກໍ 20 ເນາະ. ໂດຍ. ປະມານ 80 90 ບາດ. ໂດຍ. ປະມານນີ້ແຫຼະພີ່ນ້ອງເອີຍ. ໂດຍ. ຊົ່ວໂມງໜຶ່ງ. ແລ້ວບັດນີ້ມັນເຮັດຈັກຊົ່ວໂມງບັດນີ້? ເຮັດຕັ້ງແຕ່ 8 ນີ້ແຫຼະ. 8 ກະມັນກະໂຮມກັນຫັ້ນແຫຼະເນາະ ເພິ່ນກະໄລ່ໃສ່ນັ້ນໃຫ້. ໂດຍ. ສີ່ມື້ກະ 110,000. ເອີ ແມ່ນໆ ໂດຍ ກະຖືວ່າໂອເຄຢູ່ງານເນາະ. ໂດຍ. ເຮັດໄດ້ຢູ່. ຊື່ໂຮງງານໃດແດ່ເກາະ? ໂຮງງານຕັດຫຍິບ. ຕັດຫຍິບ. ໂດຍ. ເຈົ້າເຮັດເປັນບໍ່? ແຕ່ວ່າຂ້ອຍກໍຍັງຫຍິບບໍ່ເປັນຢູ່ ແຕ່ວ່າໄປເຮັດອັນເກຍໂອໂຕ້ນຳເພິ່ນ. ຫຍິບອັນ ຫຍິບຜ້າຫຍິບຫຍັງນີ້ບໍ່? ແບບວ່າໄປເກາະນະ ແບບວ່າເກາະແລ້ວຈົນມືຈົນຜອຍອອກ. ບໍ່? ເກາະ ປ້າ ມືອັນເຮັດນັ້ນບໍ່ນີ້? ແມ່ນ. ເບິ່ງມາຫາ ເຂັມບໍ່ເຮັດນີ້ນະ? ແມ່ນ. ໄປຖັກບໍ່ ຫຼືວ່າໃດ? ແບບວ່າມັນເປັນແບບເປັນໂຕຫັ້ນນະ ແບບວ່າຕິດຫັ້ນນະ. ຕິດເປັນ ມັນຕິດເປັນພອຍ ແບບວ່າພອຍມັນຊ່ຳອັນນີ້ແຫຼະ. ຊ່ຳຂາມືເຮົານີ້ແຫຼະ. ມັນເປັນຜ້າ. ແຕ່ກໍຍັງບໍ່ເປັນດຽວນີ້ຕິ? ແຕ່ວ່າເປັນຢູ່. ເປັນຢູ່ ແຕ່ວ່າບໍ່ຖະໜັດ ຍັງບໍ່ເກັ່ງ. ແຕ່ຫຍິບຍັງບໍ່ທັນຖະໜັດປານໃດ. ເອີ. ເຂົ້າໄປຄັ້ງແລກນັ້ນ ຈັກກະເຈົ້າເພສອງໜ່ວຍ. ຄືວ່າແນວນັ້ນ ເຮັດແນວໃດຈັ່ງວ່າເພຂອງເຂົາ? ແບບວ່າມັນຍັງບໍ່ລື່ນແດ່ຮະ. ບໍ່? ເພາະວ່າເຂັມກະຫັກສອງດວງ ມັນຄືລ້ານເຂົ້າໄປທຳອິດກະຫັກສອງດວງ. ອັນນີ້ໄຄແລ້ວ ອັນນີ້ມັນແບບວ່າເຮົາເປັນນະ. ເອີ ຍັງກະຜ່ານຫັ້ນນະ. ບໍ່ແມ່ນບໍ່ ໂຮງງານໝ່ອງອັນນ້ອງພູວົງຢູ່ນີ້? ຄົນລະໂຮງງານຕິ? ບໍ່ແມ່ນ. ແຕ່ວ່າໂຮງງານໂຕນີ້ນັ້ນ ມັນມີຫຼາຍ ແບບວ່າມີແຕ່ບ້ານນອກບ້ານນານີ້ເຂົາມາເຮັດ ແບບວ່າເຂົາເຈົ້າຂີ່ລົດມາຕອນເຊົ້າ. ແຖວບ້ານອາທິກໍມີ. ແມ່ນ ຫຼາຍໃນບ້ານເຮົານະ. ຫຼາຍ. ເພິ່ນໄປຮັບເອົາ. ບ້ານພິນເໜືອກໍມີ. ເອີ. ແລ້ວບ້ານຫຍັງກໍ ບ້ານສະກຸດບ້ານນາກໍມີ. ເຂົາໄປເຮັດໂຮງງານນຳເກສາ. ໂດຍ ຄືວ່າພະມ້າກໍມີຊັ້ນບໍ່? ມີພະມ້າ. ເອີ. ພະມ້າເພິ່ນກໍແອບຄືກັນ ແອບຫຍິບ ແອບອັນນະ ແອບສອນນະ. ພະມ້າກໍເງິນເດືອນຄືກັນບໍ່ ເອີຍຊາ? ແມ່ນ. ສ່ຳກັນກັບເຈົ້າ? ເພື່ອນກໍວ່າແລ້ວເນາະ ເພິ່ນກໍໄດ້ຫຼາຍກວ່າເຮົາ. ເອົາ ຄືວ່າແນວນັ້ນ. ເພິ່ນຫຼາຍກວ່າເຮົາອີກ ເຮົາກໍເຂົ້າເລີ່ມຄັ້ງແລກກະ ລ້ານແປດຕິ? ມີແຕ່ລ້ານແປດ. ແຕ່ວ່າເຮົາບໍ່ໄດ້ສູ້ຂາດໂອນເດ້. ມີແຕ່ເຮົາຂ້າມມາແລ້ວ ມີແຕ່ເຮົາໂອນ ໂອນ 8 ໂມງ. ໂດຍ. ແມ່ຟັງເບິ່ງອາທິດໜ້າ ນາທີກໍຊິໂອນຮອດ 9. ເອີ. 9 ນີ້ຊົ່ວໂມງໜຶ່ງ 20,000 ໄດ໋. 20,000. ແມ່ນ ພໍໄດ້ເງິນຊື້ຢູ່ຊື້ກິນ. ເອີ ແມ່ນແຫຼະ. ໃສ່ນ້ຳມັນລົດມັນລາງ. ມັນກໍບໍ່ໄດ້ໜັກບໍ່ໄດ້ໜາຫຼອກວະ. ແມ່ນ. ມີແຕ່ອັນຫຍິບອັນນັ້ນຊື່ຕິ? ຫຍິບອັນມີແຕ່ເກາະໃນເຂົາ ບາງທີກໍເຮົາຫຍິບບໍ່ຖະໜັດກໍໃຫ້ຝ່າຍຊາຍເຂົາມາຫຍິບໃຫ້. ຄືວ່າບ້ານເຮົາມາ ຄືວ່າຫຍິບບໍ່ຖືກແລ້ວເພິ່ນຮ້າຍໃຊ່ບໍ່? ເພິ່ນກໍຮ້າຍປານນັ້ນພຸ້ນບໍ່? ກໍບໍ່ແຫຼະ ແບບວ່າເພິ່ນກໍຮ້າຍ ຢາກໃຫ້ເປັນຫັ້ນນະ. ເອີ ເພິ່ນສອນໃຫ້ເປັນແຫຼະເນາະ. ແມ່ນ ເພິ່ນຢາກສອນໃຫ້ເປັນ. ແຕ່ຄືຂ້ອຍເຂົ້າໄປຕອນບິດກໍຈັກເພິ່ນເພສອງໜ່ວຍພຸ້ນ. ເພິ່ນກໍບໍ່ໄດ້ວ່າຫຍັງຕິ? ເພິ່ນກໍບໍ່ໄດ້ວ່າຫຍັງ. ຂ້ອຍແນວເຮົາບໍ່ເປັນເນາະ. ເພາະວ່າບໍ່ແລະ ອັນຫັ້ນຫຍິບຈັກ ອັນເພິ່ນຕາຍສອງໜ່ວຍແລ້ວ ເພິ່ນກໍໃຫ້ໄປໃຫ້ອັນໂຕລີດຜ້າບັດນີ້. ໂຕລີດອັນແພກ້າວຫັ້ນນະ. ເອີໆ ກໍງ່າຍຢູ່. ໂດຍ. ງ່າຍໄປຢ່າງໜຶ່ງ. ງ່າຍຄົນລະແບບຕິ? ງ່າຍຄົນລະແບບ. ເວລາເຮົາກໍ ຄັນເຮົາວ່ອງໄວກໍສະບາຍ. ເຄີຍໄດ້ຍິນວ່າເງິນເດືອນເດືອນນີ້ນີ້ຊິເຂົ້າ 4 ລ້ານແລ້ວບໍ່? ແມ່ນ. ປາ ແຕ່ວ່າເຮົາບໍ່ໄດ້ຂາດໂອເດ້ ແຕ່ວ່າເບ້ຍຂະຫຍັນກໍຢູ່ຫັ້ນ. ເອີ ບໍ່ທຳມະດາພີ່ນ້ອງເອີຍ. ຖືວ່າມາຖືກທາງແລ້ວບັດເນາະ. ແມ່ນ. ແຕ່ກີ້ນັ້ນຫາຢູ່ຫາງານ. ເອີ. ຢູ່ໃສກໍວ່າບໍ່ມີ ຢູ່ໃສກໍວ່າບໍ່ມີຫັ້ນນະ. ຂ້ອຍເຂົ້າໄປຖາມວຽກທຳງານ ບັດນີ້ເຂົ້າໄປໄດ້ແລ້ວກໍສະບາຍ. ແມ່ນ. ແຕ່ເຮົາເຮັດໃຫ້ທັນໃຈເຈົ້ານາຍເພິ່ນ. ເອີ. ບໍ່ຢາກໃຫ້ເຈົ້ານາຍເພິ່ນວ່າເຮົານະ. ໂດຍ. ແລ້ວເຮົາກໍເບິ່ງຕາມລະເບີມັນ ແບບວ່າເບີແລ້ວແມ່ນວ່າ ແບບວ່າເຮົາກໍແບບວ່າເບີ 4 ເຮົາກໍເຮັດແຕ່ກາງເບີ 4. ເອີໆ ຫັ້ນນະ ຄັນວ່າເບີ 3 ກໍໃຫ້ເຮົາເຮັດສະເພາະເບີ 3. ຫົວໜ້າເພິ່ນກໍບອກຢູ່ ເພິ່ນນະ. ໂດຍ. ຫົວໜ້າກໍລຸ້ນນ້ອງຫັ້ນແຫຼະ ຫົວໜ້າກໍໄດ້. ຄົນລາວນີ້ບໍ່? ແມ່ນ. ເອີ. ແບບວ່າລຸ້ນນ້ອງແດ່ ແບບວ່າ ແຕ່ວ່ານັບຖືເພິ່ນເປັນອ້າຍ. ແມ່ນ ແຕ່ເຮົາຊິອາຍຸແກ່ ເຮົາກໍຮັບເພື່ອນ ຖືເພິ່ນເປັນອ້າຍຫັ້ນນະ. ໂດຍ. ເພິ່ນກໍສອນເຮົາເນາະ ແຕ່ໄປແຕ່ບິດ. ໂດຍ. ຈັກໆເພິ່ນເພສອງໜ່ວຍ. ໂພດໂພເນາະ ເພື່ອຊິເປັນ ເຂັມກໍຫັກສອງໜ່ວຍ ເພື່ອຊິເປັນນະ ພີ່ນ້ອງເອີຍ. ອັນວ່າຫຼາຍບໍ່ຄົນຫັ້ນນະ? ຄົນກໍຫຼາຍ ມາແຕ່ເຂດບ້ານນອກນະ. ແລ້ວບັດນີ້ຄືໄດ້ຍິນຂ່າວວ່າເພິ່ນຢາກໄດ້ຄົນອີກເທົ່າໃດ? ຫຼາຍຮ້ອຍເຕີບຢູ່ແມ່ນບໍ່? ແມ່ນ ໃນໂຮງງານນັ້ນ ໂຮງງານຜ້າຫົ່ມມັນກໍຢາກໄດ້ຢູ່ ຢາກໄດ້ແຕ່ຄົນເຮັດເປັນນະ. ແຕ່ຕົວນັ້ນກໍລາຄາດຽວກັນບໍ່ ເງິນເດືອນເບື້ອງຕົ້ນ? ແຕ່ວ່າແພງກວ່າ ບໍ່ລວມກັບເງິນໂອນະ. ໂດຍ ມີ FC ຄອມເມັນມາວ່າ ຄືບໍ່ເອົານ້ອງພະວົງໄປເຮັດນຳແດ່ ວ່າບໍ່ໄດ້ຊວນບໍ່ ເພິ່ນວ່າ. ໂອ້ ເປັນພີ່ເກສາ. ເພິ່ນກໍ ຂ້ອຍກໍຈັກຊວນເພິ່ນຢູ່ ເພິ່ນຢ້ານເພິ່ນບໍ່ພ້ອມໄປຫັ້ນນະ. ໂອ້ ເຈົ້ານະຢ້ານເພິ່ນບໍ່ຢາກໄປຊິ. ຢ້ານເພິ່ນບໍ່ຢາກໄປ ແຕ່ວ່າເຮົາຊວນຢູ່ ແຕ່ວ່າເພິ່ນບໍ່ຢາກໄປ. ແຕ່ອັນສາວຊົນກໍໄປແລ້ວ. ສາວຝົນນະ. ແມ່ນ. ຂະໜາດລາວລູກອ່ອນໄດ້ເນາະ. ລູກອ່ອນລາວກໍຍັງໄປ. ລາວກໍໂອ້ຢູ່ນະ. ແຕ່ລາວບໍ່ໄດ້ຢູ່ ລາວບໍ່ຢູ່ລາຍແຕ່ຂ້ອຍ ແຕ່ວ່າລາວຢູ່ລາຍເທິງພຸ້ນ ລາວຢູ່ລາຍຫຍິບ. ເພິ່ນກໍໄປຢູ່. ໂດຍ ສາວລາວນອກລາວໃຫຍ່ນີ້ກໍໄປເບິດແມ່ນບໍ່? ບໍ່. ບໍ່ຈະໝ່ຳບໍ່ໄປ? ບໍ່ ອັນ ອ້າຍໝ່ຳໄປ. ເມຍລາວຍັງຢູ່ເນາະ. ອັນມັນ ອັນລາໃຫຍ່ຫັ້ນ ລາວໄປອັນຂາຍກະປຽງນຳສະໂລ. ເພິ່ນຮັບອາຍຸສູງສຸດນີ້ເທົ່າໃດນີ້? ບໍ່ຕິ. ບໍ່ຕິ ຂໍແຕ່ວ່າ ຂໍແຕ່ວ່າເປັນວຽກເປັນງານໃຫ້ເພິ່ນ ຂະຫຍັນເນາະ. ຂະຫຍັນໃຫ້ເພິ່ນ. ສູ້ວຽກສູ້ງານໄດ້. ແບບວ່າເຮົາຫຍອກກັນຫຼາຍກໍບໍ່ໄດ້ນະ. ເຮົາຫຍອກກັນແບບວ່າອັນ ເຈົ້າຊິມຂ້ອຍ ຂ້ອຍຊິມເຈົ້າ ເພິ່ນກໍໃຫ້ນະ. ແຕ່ວ່າໃຫ້ຕັ້ງໃຈເຮັດວຽກໃຫ້ເພິ່ນນະ. ແລະສົມ ໃຫ້ມັນສົມກັບເງິນທີ່ເພິ່ນຈ້າງຫັ້ນແຫຼະເນາະ. ແຕ່ເກສາເຂົ້າໄປ ເກສາກໍເຊີຍ. ໂດຍ. ມາເຂົ້າແຕ່ບິດດີ ເວລາມານອນນະ ບີແຂງປັ້ນຊ່ຳມັນ. ບໍ່ ຢືນບໍ່? ເຈົ້າຢືນ. ຢືນມັນເມີ. ລຽງກັນຊີ້ບໍ່? ແມ່ນ ມັນປິ່ນໜ້າ ປິ່ນໜ້າຂຶ້ນເໜືອ. ປິ່ນໜ້າຂຶ້ນເໜືອ. ແມ່ນ ເປັນໂຕະໃຜໂຕະມັນເລີຍ. ແມ່ນ ມັນເປັນລາຍໃຜລາຍມັນ. ກໍດຽວວ່ານັ່ງຖັກນັ່ງເຂ່ຍບໍ່ແມ່ນຕິ? ບໍ່. ໂອ້. ແບບວ່າຜູ້ຕັດເສັ້ນດ້າຍກໍຕັດ. ມີຊຸດໂຮງງານຂ້າງໃນບໍ່ນີ້? ບໍ່ ບໍ່ມີ. ເປັນເຮົາແຕ່ງໂຕທຳມະດານີ້. ແມ່ນ ແຕ່ງໂຕທຳມະດາ ສາມາດເຮົາເຂົ້າໄປກໍໄດ້. ແລ້ວກໍມີປ້າຍມີນັ້ນເດ້ເນາະ. ມີ ຂຽນໃສ່ຄໍ. ນີ້ແຫຼະ ຄັນປ້າຍເສຍເພິ່ນກໍໃຫ້ເສຍເງິນອີກ. ເທົ່າໃດຄັນເສຍ? ໄດ້ເບີກ 30,000 ໄດ້ເບີກອີກຕິ? ແມ່ນ. ເສຍເພິ່ນ 30,000. ເຂົ້ານ້ຳເດ້ສະ ເພິ່ນລ້ຽງບໍ່? ເຂົ້ານ້ຳນີ້ຂ້ອຍກໍກິນເອງ. ກິນເອງ. ແມ່ນແຫຼະ. ແຕ່ຜົວເຈົ້ານະເພິ່ນລ້ຽງເນາະ? ເພິ່ນລ້ຽງ. ພະນັກງານຍາມນີ້ເພິ່ນລ້ຽງ. ເຊົ້າແລງບໍ່ຜົວເຈົ້າ? ແມ່ນ ເຊົ້າແລງ. ເຊົ້າທ່ຽງແລງຕິ? ເຊົ້າທ່ຽງແລງ. ເຈົ້ານີ້ຖືໄປກິນເອງ. ແມ່ນ. ຖືວ່າຫຼາຍເຕີບໄດ້ 4 ລ້ານໜຶ່ງກະ. ໂດຍ. ຢູ່ທີ່ປະມານພຸ້ນແຫຼະພີ່ນ້ອງເອີຍ. ເປັນເງິນບາດເຈົ້າວ່າເທົ່າໃດ 4 ລ້ານ? ຍັງບໍ່ຮູ້ແຫຼະ ບໍ່ເຄີຍ. ປະມານ 7 ເກືອບ 8 ພຸ້ນແຫຼະ. ໂດຍ. ເຂົ້າໄປຕຳບິດຫັ້ນ ເພິ່ນໃຫ້ 2 ລ້ານ 2 ລ້ານ 70 ພັນນະ ບໍ່ເຄີຍຈັບເງິນລ້ານແບບນີ້ເຕັມຜຶບ. ມີແຕ່ໃບໃໝ່ເນາະ. ແມ່ນ. ອອກຈາກທະນາຄານເລີຍເນາະ. ແມ່ນ. ອໍ ໂທ້ ຖືວ່າປີນີ້ນີ້ເປັນປີທີ່ເພິ່ນແບບອັນນັ້ນນະພີ່ນ້ອງເອີຍ ປີແບບປັງແບບປົວະເລີຍນະປີນີ້ເນາະ. ແຕ່ວ່າ ເຜົາຖ່ານມານີ້ກະຈັກປີແລ້ວ? ຫຼາຍປີແລ້ວຈຸ. ຫຼາຍປີ. ຫຼາຍປີເຕີບແລ້ວ ຈົນໄດ້ເຮືອນໄດ້ຊານນີ້ແຫຼະ. ເພາະສະນັ້ນ ແຕ່ກະ ແຕ່ວ່າຢາກເຫັນຜູ້ເພິ່ນສ້າງເຮືອນສ້າງຊານນະ ກໍຍັງບໍ່ເຫັນຢູ່. ບໍ່ເຫັນບໍ່? ແມ່ນ ເພິ່ນວ່າຊິມາ ອັນວ່າວິດກຸດຈີນ ກາຍກຸດຈີນ. ບໍ່ແມ່ນວ່າຊັ້ນແມ່ໜູຄຳສອນ? ແມ່ນ. ແມ່ນ ແຕ່ວ່າ ແຕ່ບໍ່ເຄີຍເຫັນໜ້າເພິ່ນ. ແຕ່ບໍ່ເຄີຍເຫັນໜ້າເພິ່ນ. ໂທ ແບບໂທຫຍັງເພິ່ນກໍບໍ່ໄດ້ເປີດກ້ອງບໍ່? ບໍ່. ແຕ່ວ່າເຮົາໄດ້ທຳງານ ແລ້ວກໍເຮົາກໍໄປລົບກວນເພິ່ນຫັ້ນນະ. ຄືຄູ່ມື້ນີ້ກໍຕິດຕໍ່ກັບເພິ່ນຢູ່ບໍ່? ຕິດຕໍ່ຢູ່. ຕິດຕໍ່ຢູ່ເນາະ. ເພິ່ນໂທມາ. ເປັນຄືນ ຄູ່ຄືນ ແຕ່ລະຄືນມາເພິ່ນໂທມາ. ໂດຍ. ມານັ່ງພີ້ກ່ອນນີ້ ນັ່ງ ເອົາໄວ້. ເພິ່ນອາຍ. ບໍ່ຕ້ອງອາຍ ກ້ອງງາມໆ ເລີຍນີ້ ໜ້າໃສໄຮ້ສິວ ກ້ອງມາໂລດ ໜ້ານຽນໆ ເລີຍ. ປັບບິວຕີ້ໃຫ້. ຈັກປີແລ້ວຫັ້ນ? ປະມານ 15. 15 ບໍ່ໄດ້ຮຽນບໍ່ຢູ່ບ້ານລະ? ຮຽນ. ຮຽນ. ບັດນີ້ຈະອອກບັດນີ້ຕິ? ມາຫາເງິນດີກວ່າຕິ? ຫາເງິນ. ຫາເງິນກະເດືອນດຽວກະໄດ້ຈຸບແຕ່ໂທລະສັບ. ຄືແບບ ຄືນີ້ນະ ສົມບັດວ່າລາວ ພໍ່ແມ່ແບບແຍກທາງກັນຊີ້ບໍ່? ບໍ່ ແບບວ່າພໍ່ລາວເສຍ. ພໍ່ເສຍ. ພໍ່ເສຍ. ພໍ່ເສຍແລ້ວບັດນີ້ ແມ່ເດ້ຊະ? ແມ່ກໍຍັງ. ແມ່ຍັງ. ແມ່ກໍໄປເອົາຜົວໃໝ່. ເອີ ເອົາຜົວໃໝ່ແລ້ວ ບັດນີ້ລາວແບບຢູ່ເຮືອນແບບນຳພີ່ນ້ອງ? ບໍ່ ກໍຢູ່ເຮືອນເຂົາເຈົ້າເອງ. ເອີ ເຈົ້າເອງ. ເອີ ແບບມີແຕ່ລາວຜູ້ດຽວຊີ້ບໍ່? ແມ່ນ. ເອີ ແລ້ວບັດນີ້ເຈົ້າແຫຼະເອົາລົງມາເຮັດວຽກນຳບັດນີ້ເນາະ. ແມ່ນ. ແບບວ່າຢູ່ໄປກໍເຮົາກໍຫັນໃຈຖິ້ມລະລະ. ແມ່ນໆ. ຫາເງິນຫາຄຳເອົາ ພໍໄດ້ອັນ ພໍໄດ້ກຸ້ມຕົວເອງກໍເອົາ. ແມ່ນ ແມ່ນແຫຼະ ຖືກແລ້ວເຈົ້າຄິດ. ຄັນວ່າຮຽນໄປກະ ຄັນເງິນເຮົາບໍ່ພໍ ຮຽນໄປກະ ຄັນເງິນເຮົາບໍ່ມີກະໄປຊື້ຢູ່ຊື້ກິນນະເດ້. ແມ່ນ. ຄັນໝູ່ຢາກກິນເຂົ້າຕົ້ມຂະໜົມເຮົາກໍຢາກເນາະ. ແມ່ນ ໆ. ຄັນຄູ່ມື້ເຂົ້າຕົ້ມຂະໜົມກະຖົງໜຶ່ງ 10,000 ແລ້ວຄູ່ມື້ນີ້. ບໍ່ຄືແຕ່ກີ້ ແຕ່ກີ້ຍັງວ່າຖົງໜຶ່ງ 3,000 2,000 ໃນແຕ່ກີ້ ບັດນີ້ ໂອ້ ບໍ່ຮອດໄດ໋ ດຽວນີ້. ໂດຍ. ຮອດແຕ່ 10,000 ພຸ້ນແຫຼະບາດນີ້. ມັນເກີນແລ້ວຊິດອກ. ເກີນ 2,000 ແລ້ວ 10 ແລ້ວ. ເກີນແລ້ວໄດ໋. 5,000 10,000. ຫານອ້າຍສົມບັດບໍ່ມາ? ແມ່ນແທ້ໆແຫຼະເພິ່ນ. ແມ່ນບໍ່? ມາບໍ່ໄດ້ຈວກເລີຍ. ປາດໂທ້ ມາແລ້ວ ພຸ້ນນະ. ມາແລ້ວ ມາແລ້ວ. ເປີດປະຕູໃຫ້ໄດ້ໄໝ? ເອີ ເມຍເປັນຜູ້ໜຶ້ງເຂົ້າຖ້າ. ໂອ້ ມາເລີຍ. ເອີ ຄັນວ່າແບບວ່າວັນທິດວັນຫຍັງນີ້ ລາວແຕ່ງໂຕທຳມະດາເນາະ. ແມ່ນ. ບໍ່ໄດ້ໃສ່ອັນນັ້ນ ແຕ່ວ່າຂໍ ແຕ່ວ່າມີໝວກ. ມີໝວກ. ເປັນສັນຍະລັກວ່າເປັນ ລປພ. ໄດ້ຫຍັງຄືຫຼາຍແທ້? ຈັກນ້ຳກິນຈັກ. ເອີ. ໂດຍ ສະບາຍດີເດີ. ວາງເອົາກໍໄດ້ ດຽວຊິລົ້ມ. ສະບາຍດີ. ໂດຍ ອໍ ໄດ້ເກັບກະປ໋ອງເບຍມາອີກ. ເອີ ຫາໄດ້ພິເສດ ໂລ 25,000 ໝົດເດ້ເນາະ. ດີແລ້ວ ເກັບໄປນັ້ນແຫຼະ. ນຳທາງມັນຫຍັງ ໂອ້ ໄວ້ ເກັບໄວ້. ແມ່ນ ກິນໄປກັບມັນ ອັນນັ້ນ ຊື້ເຮົາເກັບມາໄວ້ຂາຍ ເລັກນ້ອຍກໍຢ່າມັນ ພໍໄດ້ຊື້ໄດ້ນັ້ນ ໂຮມກັນໄປ. ຊື້ເຂົ້າກ່ອງບໍ່? ເຂົ້າກ່ອງຂອງບໍລິສັດເພິ່ນໃຫ້. ເອີ ມີຫຍັງເພິ່ນໃຫ້ນະ? ມີ ຈັກມີຫຍັງບໍ່ຈັກນະ ບໍ່ໄດ້ເບິ່ງເລີຍ. ເພິ່ນໃຫ້ລາວໂລດບໍ່? ເອົາມາ. ແມ່ສວຍມີອັນ ມີຂົ້ວກັບອັນ ມີຂົ້ວກັບແກງ. ມີໃສ່ນ້ຳຫຍັງເຫຼືອງໆນະ? ນີ້ໆ ຕາ ເອີ ນ້ຳອັນນີ້ ສະຕິງບໍ່? ຄືນ້ຳມັນເຂົາເຈົ້າເອົາໄປອັນ ດັງອັນອີ່ຫຍັງ ນ້ຳມັນໄຖເນາະ ຕົ້ມນ້ຳກາເຟ. ແລ້ວກໍມັນໃກ້ໂຮງງານ ແລ້ວກໍເລີຍເຫັນ ແລ້ວກໍເລີຍ ລປພ ເກັບມາ. ເອີ. ທຳລາຍຫຼັກຖານ. ທຳລາຍຫຼັກຖານ. ໂດຍ ພຸ້ນນະ ສວຍເຂົ້າ ອາຍກ້ອງບໍ່? ອາຍກ້ອງ ເຂີນກ້ອງ. ຫຼານສາວ ເຮັດຫຍັງກິນແລງມື້ນີ້? ຍັງບໍ່ຮູ້ເລີຍ. ຄືເດັດ ເຫັນເດັດຍອດມັນຍອດນັ້ນ ຊິແກງຍອດມັນບໍ່? ບໍ່ ອັນນັ້ນຊິມາລວກກິນນະ. ລວກກິນ. ເອີ ພຸ້ນນະເນາະ ຖືເຂົ້າໄປກິນໂລດ. ແມ່ນ ຖືເຂົ້າກິນນຳ. ເມື່ອຍບໍ່ມື້ນີ້ ເມື່ອຍບໍ່? ນີ້ກໍບໍ່ເມື່ອຍປານໃດ. ທຳມະດາ. ທຳມະດາ. ເຫັນເງິນແລ້ວກໍຫາຍເມື່ອຍດອກ. ແມ່ນ. ໃກ້ແລ້ວເດ້ນີ້. ອັນນີ້ຄືກັບເຂົ້າຕອນມັນເຫຼືອຕອນທ່ຽງເນາະ. ຜັດໜໍ່ໄມ້ເນາະ. ແມ່ນ. ໂອ້ ເຂົ້າກໍກ້ຽງ ບໍ່ມີເຫຼືອຈັກເມັດເນາະ. ເຂົ້າເພາະວ່າກິນນຳກັນສາມຄົນເດ້. ເພາະວ່າອັນ ກິນນຳກັນກັບໝູ່ ລປພ ດຽວກັນ. ແຕ່ອັນນີ້ກໍຄື ຜົມບໍ່ຮູ້ເລີຍວ່າມີຫຍັງເນາະ ພໍ່ພີ່ນ້ອງ. ແຕ່ລະມື້ເພິ່ນໃຫ້ແບບນີ້ບໍ່? ແມ່ນ. ເອີ ເພິ່ນໃຫ້ຄາບເຊົ້າ ຄາບທ່ຽງກັບຄາບແລງ. ເພິ່ນໃຫ້ ເຂົາເປັນບັດໃຫ້ກິນເນາະ ຕອນນີ້ເດ້ ຂອງກິນເນາະ ຕອນນີ້ເນາະ. ເອີເນາະ. ນີ້ແຫຼະ ກະດີໄດ໋ ອາຫານດີໄດ໋. ແມ່ນ. ຜັດ ອັນນັ້ນ ຜັດແຕງກັບອັນນັ້ນເນາະ. ຜັດກັບອັນ ເອີ ກັບໄຂ່ດາວ. ໄຂ່ດາວ. ເພິ່ນໃຫ້ ໂດຍ. ບາງເທື່ອກໍເປັນເຂົ້າໜຽວເນາະ ພໍ່ພີ່ນ້ອງ. ດີແລ້ວ. ອັນນີ້ຄືອັນນີ້ກັບ ພະຍາເອົາ ໃສ່ກັບເຂົ້າ ໄປໃຫ້ ເອົາໃຫ້. ເອີ ເງິນເຂົ້າ ພໍດີກິນກັບໝູ່ສາມຄົນ. ພໍດີອີ່ມ ກິນນຳກັນ. ໂດຍ. ພີ່ເກສາເລີຍເມື່ອຍບໍ່ໄປເຮັດງານ? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍ ທຳມະດາ ຊິນແຫຼະເນາະ. ຊິນນະ. ຄັນວ່າເຮົາແບບວ່າເຮົາໄປຢືນໄປຊັ້ນນະ ໄປມື້ແລກນັ້ນ ແຂ້ງຂານີ້ປວດແທ້ໆເດ້. ປວດ. ເປັນຄືກັນບໍ່? ບີແຂ້ງນີ້ຊ້ຳນີ້ແຫຼະ. ເອີ ມັນຂຶ້ນ. ແມ່ນ ເພາະວ່າເຮົາຍັງບໍ່ຊິນເດ້. ພໍເຮົາຊິນແລ້ວກໍອັນນັ້ນ. ໃຜແມ່ນໝໍ້ໜຶ້ງລະວະນະ? ໃຜແມ່ນໝໍ້ໜຶ້ງ? ໝໍ້ໜຶ້ງນັ້ນນະ. ເອົາອອກແມ່. ຄັກເລີຍບາດນີ້. ມັນນັ້ນນະ. ຄັກເລີຍບາດນີ້ນະ ຄື ມັນຈູບນີ້ ມັນຈູບ. ຈູບຄື ເອີ ດຽວໃຜແມ່ນໝໍ້ໜຶ້ງ ຊ່ວຍເຂົ້າ. ຫຼານສາວກໍອ້າຍ ກໍເມນູ ຍ້ອນມັນນັ້ນ ຫຼານສາວເກັບມາ. ກິນກັບປົ່ນບໍ່? ແມ່ນ. ເບິ່ງເພິ່ນຊ່ວຍເຂົ້າເດີ. ປາດໂທ້ເນາະ ບໍ່ຕ້ອງອາຍ ບໍ່ຕ້ອງອາຍ. ບໍ່ນະ. ຫຼິ້ນພ້ອມຫຍັງຫັ້ນນະ? ຫຼິ້ນປົກກ້ອງ. ນີ້ ຊ່ວຍເຂົ້າ. ຢ່າຖ່າຍ. ເຂົ້າໂລດ ບໍ່ເປັນຫຍັງ. ຢ່າຖ່າຍເອົາ ມັນຊິອາຍແລ້ວບັດນີ້ ຢ່າຖ່າຍ. ບໍ່ຕ້ອງອາຍ. ເປັນຈັ່ງໃດໄປເຮັດງານ ຊິຖາມຄວາມຮູ້ສຶກ ເມື່ອຍບໍ່? ເມື່ອຍເຕີບ. ເມື່ອຍເຕີບ ແຕ່ກໍສູ້ເນາະ. ຢູ່ເຮືອນນະ ຢູ່ຜູ້ດຽວບໍ່? ຢູ່ກັບນ້າບ່າວ. ນ້າບ່າວ. ແມ່ນ. ພໍ່ກັບແມ່ຂ້ອຍຢູ່ ພໍ່ໃໝ່ກັບແມ່. ເອີ ພໍ່ ນ້ອງສອງຄົນ ແລ້ວກໍນ້ອງພໍ່ໃໝ່ອີກຄົນໜຶ່ງ. ອັນວ່າແມ່ເຈົ້ານະເອົາຜົວມາເຮືອນຊີ້ນະ. ກໍດຽວວ່າລາວອັນໄປຢູ່ເຮືອນຜົວລາວ ບໍ່ແມ່ນຕິ? ບໍ່. ຢູ່ແລ້ວເຈົ້າຫັ້ນ ມາເຮັດວຽກເຮັດງານຢູ່ພີ້ແຫຼະສະບາຍ ພໍໄດ້ເງິນຊື້ເງິນນັ້ນ ເຂົ້າໂຮງຮຽນຄືເວົ້າຫັ້ນແຫຼະ ບໍ່ມີເງິນກໍຄືວ່າເນາະ. ປ້າ ລູກກັບແທ້ໃຜກັນນີ້ ເຂີນໆ ມາເບຍເຂົ້າກ້ອງ ພີ່ນ້ອງເອີຍ ພຸ້ນນະ. ຢ່າຖ່າຍເຮົານະ. ຖ່າຍ ອ້າຍ. ເອີຍ ເຈົ້າໄປໃສ່ພື້ນເນາະ. ແມ່ນ ໃສ່ພື້ນເນາະ. ເອີ ບໍ່ຕ້ອງອາຍກໍຢ່າ. ລາວອາຍນະ. ເອີ ອາຍ ອາຍ. ເອີ ເຮັດໄປຫັ້ນແຫຼະເນາະ ພໍນັ້ນ ຊິອອກລົດບໍ່? ແມ່ນ ເພິ່ນນະ ຊິອອກລົດແລ້ວປີໃໝ່. ປີໃໝ່ ປີໃໝ່ບໍ່ຊິອອກ ຫຼືວ່າສິ້ນເດືອນນີ້? ສິ້ນເດືອນນີ້ແຫຼະ. ສິ້ນເດືອນນີ້. ເອີ ເຂີນ ມີສີໃນໃຈແລ້ວບໍ່? ເລືອກໄວ້ແລ້ວ. ແຕ່ມັກສີອັນ ສີນ້ຳຄາມ. ສີນ້ຳຄາມ. ເປັນເວັບໄທບໍ່? ເວັບໄທ. ເອີ ແຕ່ມັນເປັນ ເປັນຊົງເວັບ 100. ແມ່ນ. ເປັນລຸ້ນ 2025 ເລີຍ. ແມ່ນ. ຈະເອົາລົດ. ຮະ ຊິຖອຍລົດແລ້ວພີ່ນ້ອງ ບາດນີ້ລ່າສຸດພີ່ນ້ອງ ປ້າດໂທ້. ບໍ່ມີລົດເຄເດ້. ເອີ ອິດສາເພິ່ນເດ້ພີ່ນ້ອງເອີຍເນາະ. ເມື່ອໃດທີ່ວ່າທີ່ຊິມີຄືເພິ່ນພີ່ນ້ອງເອີຍ ຢ່າລືມສະຫຼອງເດີ. ສະຫຼອງບໍ່? ເອີ ສະຫຼອງໃຫ້ລົດໃໝ່ເນາະ ຄ້ຳຄູນໃຫ້ໝູ່ມາຂູກແຂນແລ້ວ ຈັ່ງຄ້ຳຈັ່ງຄູນ ຫາເງິນຫາຄຳກໍສະບາຍແລ້ວເບາະ. ແມ່ນ. ເອີ ເຮັດ ແລ້ວຈະອອກວັນທີ 5. ຊິອອກວັນທີ 5. ເອີ ອອກວັນທີ 5. ມື້ນີ້ວັນທີ 24 ເນາະ. ເອີຍ ແມ່ນບໍ່? 23. 23 ເນາະ ມື້ນີ້ເນາະ. 23 ຍັງເຫຼືອຈັກມື້ນີ້ ເງິນອອກວັນທີ 5. ແລ້ວຈະເອົາລົດຄັນນັ້ນໄວ້ບໍລິສັດກ່ອນ ແລ້ວກໍຄ່ອຍຈະເອົາລົດຄັນນີ້ມາ. ຄັນນີ້ມາແລ້ວກໍກັບເອົາລົດບໍລິສັດແລ້ວພໍດີ. ໂດຍ ເພາະວ່າຈະໝັ່ນໄປຖ່າຍຄລິບ. ເຂົ້າມານັ່ງແມ່ສົມບັດ. ໂອ້ ເພິ່ນໄດ້ໝາກສາລີມາກິນເດີ. ມື້ນີ້ຂອບມຸກຂອບໃຈຫຼາຍໆ. ໂດຍ ສະບາຍດີ.